ທຸກຄົນ ຕອນນີ້ເຮົາກໍມາຍ່າງເລາະຫຼິ້ນຢູ່ຕາມທົ່ງນາແຄມບ້ານແຫຼະ ບັງເອີນ ປາຕາຍເນາະ ເຮົາກໍ ປາຕາຍຫຼາຍຈຸດຫຼາຍບ່ອນຢູ່ໃນຄອງ ຕາຍຍ້ອນອີ່ຫຍັງ ແລະ ສາເຫດມັນເກີດອີ່ຫຍັງເນາະ ກໍໄດ້ແຕ່ສົງໄສວ່າມັນຈະເກີດຈາກ ເຮົາກໍມາຍ່າງເລາະຫຼິ້ນຊື່ໆ ນ້ຳເປື້ອນ ຫຼືວ່ານ້ຳເປັນພິດເນາະ. ແລະ ເລື່ອງ ອັນນີ້ກໍເປັນຄອງ ການຕາຍຂອງປານີ້ ຄືຊິມັນເກີດມາຈາກມົນລະພິດ ໃກ້ທົ່ງນາແຄມບ້ານ ອາດຊິມີຄົນ ເຮົາຍ່າງໄປຍ່າງມາ ບັງເອີນກໍມາເຫັນປາຕາຍ ຄືວ່າຕາຍຫຼາຍກະໂດດ ເຮັດໃຫ້ປານີ້ຕາຍນີ້ ສ່ວນໃຫຍ່ກໍແມ່ນປາຄໍ່ເນາະ ປາຄໍ່ບໍ່ໃຫຍ່ປານໃດເນາະ ເປັນປາຄໍ່ນ້ອຍໆ ກໍຊິຊູມໃຫ້ເບິ່ງໃກ້ໆເນາະ. ອັນນີ້ແມ່ນ ອັນນີ້ກໍຄືຊິແມ່ນກຳລັງຕາຍໃໝ່ໆເນາະ ອັນນີ້ຄື ກຳລັງຕາຍໃໝ່ໆເນາະ ອັນນີ້ ມີແຕ່ປາຄໍ່ເດ້. ອັນນີ້ກໍເປັນໄຮ່ນາເນາະ ໄຮ່ນາແຄມບ້ານ ມັນກໍຍາວເຕີບເນາະ ແຕ່ ມັນເປັນຄອງນ້ອຍໆ ທົ່ງນາແຄມບ້ານນີ້ແຫຼະ. ນີ້ກໍແມ່ນນີ້ເນາະ ນີ້ເດ້ ຈົນຢາກສຸດຄອງເລີຍ ຕາຍນີ້ ບ່ອນລະສີ່ຫ້າໂຕນີ້ກໍມີ ມັນເປື່ອຍນຳແດ່ລະທຸກຄົນນີ້ເດ້. ສົງໄສຊິວ່າມັນເກີດຈາກນ້ຳເປັນພິດ ໂຕກຳລັງເຍົາກໍມີນີ້ ຄືຊິມັນໄດ້ຮັບສານເຄມີ ມັນຖືກສານເຄມີຢູ່ໃນນ້ຳນີ້ລະ ບາງທີອາດຈະມີຄົນ ບໍ່ເປັນພະຍາດໃນຍາມນີ້ເນາະ ຂີ້ເຫຍື້ອ ຫຼືວ່າອີ່ຫຍັງລົງໄປໃນນ້ຳນະ. ອັນນີ້ກໍເປັນບັນຍາກາດບໍລິເວນລອບໆ ຢູ່ໃນທົ່ງນາແຄມບ້ານ. ຍັງມີປາບ່ອນຢູ່ທຸກຄົນ ທາງລຸ່ມນີ້ ປານີ້ກໍຍັງຫຼາຍຢູ່ເດ້.